ທ່ານຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບກໍໄດ້ໃຫ້ກຽດຕ້ອນຮັບທ່ານເອກອັກຄະລັດຖະທູດແຫ່ງສາທາລະນະລັດສັງຄົມນິຍົມປະຊາທິປະໄຕສີລັງກາ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນວັນທີ 7 ມີນາ 2025 ທ່ານພົນໂທ ກົງທອງ ພົງວິຈິດ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານນາງ ວິຈາຍັນຕິ ເອດິລິສິງເຮ ເອກອັກຄະລັດຖະທູດແຫ່ງສາທາລະນະລັດສັງຄົມນິຍົມປະຊາທິປະໄຕສີລັງກາປະຈຳລາວ ໂດຍມີສຳນັກງານສະຖານເອກອັກຄະລັດຖະທູດຕັ້ງຢູ່ບາງກອກແຫ່ງລາຊະອານາຈັກໄທ. ໃນໂອກາດນີ້, ທ່ານພົນໂທ ກົງທອງ ພົງວິຈິດ ໄດ້ກ່າວສະແດງຄວາມຕ້ອນຮັບຢ່າງອົບອຸ່ນຕໍ່ການເຂົ້າຢ້ຽມຄຳນັບ, ພ້ອມທັງກ່າວສະແດງຄວາມຍິນດີທີ່ຈະສ້າງເງື່ອນໄຂອັນສະດວກໃຫ້ທັງສອງກຳລັງຕຳຫຼວດລາວ-ສີລັງກາ ໄດ້ມີການພົວພັນປະສານງານຮ່ວມມື ປະຕິບັດວຽກງານວິຊາສະເພາະ ແຕ່ລະຂົງເຂດ, ໂດຍສະເພາະຂົງເຂດວຽກງານກວດກາຄົນເຂົ້າອອກເມືອງ, ວຽກງານຄຸ້ມຄອງຄົນຕ່າງປະເທດ ໃຫ້ໄດ້ຮັບການຈັດຕັ້ງປະຕິບັດຢ່າງເປັນຮູບປະທຳ ແລະ ມີຜົນສຳເລັດ. ແນໃສ່ສະກັດກັ້ນບັນຫາການລັກລອບເຂົ້າເມືອງແບບຜິດກົດໝາຍ, ຮ່ວມມືກັນສະກັດກັ້ນແກ້ໄຂບັນຫາແກັງຄໍເຊັນເຕີໃຫ້ໝົດໄປ. ຈາກນັ້ນ, ທ່ານນາງ ວິຈາຍັນຕິ ເອດິລິສິງເຮ ໄດ້ກ່າວວ່າ ການເຂົ້າຢ້ຽມຄຳນັບຄັ້ງນີ້ ແມ່ນເປັນຄັ້ງທຳອິດທີ່ໄດ້ມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວ. ຢ່າງໃດກໍຕາມ, ຕະຫຼອດໄລຍະຜ່ານມາທັງສອງປະເທດແມ່ນໄດ້ມີການພົວພັນເຊິ່ງກັນແລະກັນເປັນເວລາດົນນານ, ເຊິ່ງຈະເປັນເງື່ອນໄຂອັນດີໃຫ້ກັບທັງສອງປະເທດ ໄດ້ມີການຮ່ວມມືກັນໃນຫຼາຍຂົງເຂດຍິ່ງຂຶ້ນ, ໂດຍສະເພາະແມ່ນກຳລັງຕຳຫຼວດຂອງສອງປະເທດ ຈະໄດ້ເພີ່ມທະວີການແລກປ່ຽນບົດຮຽນ, ແລກປ່ຽນຂໍ້ມູນຂ່າວສານ, ລວມທັງການຄຸ້ມຄອງພົນລະເມືອງສີລັງກາທີ່ເຂົ້າມາທ່ອງທ່ຽວ ຫຼື ດຳເນີນທຸລະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍສະເພາະຢູ່ເຂດສາມຫຼ່ຽມຄຳ ໃຫ້ມີຄວາມຖືກຕ້ອງຕາມລະບຽບກົດໝາຍ, ແນໃສ່ຮັບປະກັນໃຫ້ປາກົດການຫຍໍ້ທໍ້ທີ່ອາດຈະເກີດຂຶ້ນ, ເປັນຕົ້ນບັນຫາການລັກລອບເຂົ້າອອກເມືອງ, ການຄ້າມະນຸດ, ແກັງຄໍເຊັນເຕີ ໃຫ້ໝົດໄປຈາກສັງຄົມຂອງທັງສອງປະເທດ. ພ້ອມນັ້ນຍັງເປັນການປຶກສາຫາລືກ່ຽວກັບການຈັດຕັ້ງປະຕິບັດວຽກງານຕຳຫຼວດກວດຄົນເຂົ້າອອກເມືອງ ແລະ ຊ່ວຍເຫຼືອຄຸ້ມຄອງພົນລະເມືອງສີລັງກາທີ່ເຂົ້າມາເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ.